ເຢັນກໍເຢັນ ລົດກໍຫຼາຍ ຄົນກໍຫຼາຍ ໜາວກໍໜາວ. ຂໍກາບສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນນະຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສົມນະພີ່ນ້ອງ. ມື້ນີ້ມະນາວຊິພາພີ່ນ້ອງໄປທ່ຽວງານບຸນພະທາດໂພນ ເມືອງໄຊພູທອງ ແຂວງສະຫວັນນະເຂດເນາະພີ່ນ້ອງ. ພະທາດໂພນນີ້ກໍເປັນພະທາດທີ່ສັກສິດ ແລ້ວກະປະມານ 2000 ປີ ປະມານ 2000 ກວ່າປີເນາະພີ່ນ້ອງ. ພະທາດໂພນນະ ເປັນພະທາດທີ່ສັກສິດແຮງ ແລ້ວກະຄົນໄທ ຄົນລາວ ແລ້ວກະຫຼາຍໆເມືອງ ຫຼາຍໆແຂວງ ກໍໄປກາບໄປຂໍພອນບົນບານ ຂໍພອນ. ຄືມະນາວນີ້ກະໄປຕະຫຼອດ ປີລະເທື່ອ ຕ້ອງໄປທຸກໆປີເນາະ ໄປຂໍພອນ ໄປບ່າວໄປບົນເນາະ. ກໍຄືມະນາວ ສຳລັບມະນາວ ຄວາມເຊື່ອຂອງມະນາວເນາະພີ່ນ້ອງ ໄປບ່າວໄປບົນນີ້ກະໄດ້ສົມຄວາມມຸ່ງມາດປາດຖະໜາທຸກເທື່ອທຸກຄັ້ງເລີຍເນາະ. ກໍຄືມະນາວນະສັດທາ ແລ້ວກະເຊື່ອຖືສັດທາ ເຄົາລົບແຮງເນາະ ພະທາດໂພນເນາະ. ໄປເບິ່ງບັນຍາກາດນຳກັນ. ງານມື້ນີ້ເປັນງານມື້ສຸດທ້າຍເລີຍເນາະຈ້າ ໄປເບິ່ງເລີຍເນາະຈ້າ. ໄປ ຮອດແລ້ວ ຫາໂລະ ຫາບ່ອນຈອດລົດປະມານຊົ່ວໂມງໜຶ່ງ. ລົດຫຼາຍແຮງ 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 ຄົນຫຼາຍແຮງ. ໜາວກໍໜາວ ເຢັນກໍເຢັນ ລົດກໍຫຼາຍ ຄົນກໍຫຼາຍ ໜາວກໍໜາວ. ງານບຸນທາດໂພນເນາະພີ່ນ້ອງ ກໍຄືຫາບ່ອນຈອດລົດຍາກແຮງໆເນາະຈ້າ ແບບວ່າອາກາດເຢັນແຮງເນາະ ຄືແບບວ່າລົດຫຼາຍແຮງຫັ້ນນະ. ແຕ່ກໍມາເດິກແຮງເນາະພີ່ນ້ອງ. ປາດ ຈັກຊິຮອດບ້ານຈັກໂມງເດີພີ່ນ້ອງເອີຍ ຂາກັບນີ້ເນາະ ເພາະວ່າໃຊ້ເວລາການເດີນທາງນະ ເປັນຊົ່ວໂມງເດ້ພີ່ນ້ອງ ກວ່າຊິຮອດເດີຈ້າ. ນີ້ກໍຄືມາຮອດແລ້ວພີ່ນ້ອງເອີຍ ກະຊິມີຂອງຂາຍຫຼາຍພີ່ນ້ອງ. ນີ້ກໍຄືປ້າຍທາງເຂົ້າເນາະຈ້າ ເຊີນຊວນທ່ຽວງານບຸນພະທາດໂພນແລ້ວພີ່ນ້ອງ. ນີ້ກໍຊິມີການຂາຍໄຂ່ລູກ ຂາຍເຂົ້າຫຼາມ ປີ້ງໄກ່. ແຕ່ລະປີມະນາວກໍມາຂາຍປີ້ງໄກ່ງານບຸນພີ່ນ້ອງ. ປີນີ້ມະນາວບໍ່ໄດ້ມາຂາຍ ເນື່ອງຈາກວ່າມະນາວເປັນສາວໂຮງງານເນາະພີ່ນ້ອງ ກໍເລີຍບໍ່ໄດ້ມາຂາຍປີ້ງໄກ່. ນີ້ກໍຊິເປັນສິ້ນໄໝ ສິ້ນຝ້າຍ ເສື້ອຝ້າຍ ເສື້ອໄໝເນາະພີ່ນ້ອງ ກໍຂາຍແບບເຕັມໄປເບິດເລີຍ. ມີເສື້ອຍືດ ເສື້ອກັນໜາວ ເສື້ອຢີນ ກາງເກງຢີນເນາະ. ລາຄາມື້ສຸດທ້າຍກໍຊິຖືກກວ່າມື້ແລກ ມື້ຕໍ່ມາເນາະ. ມື້ສຸດທ້າຍນີ້ເປັນມື້ເລເນາະຈ້າ. ກໍຄືມະນາວນີ້ກໍເລາະຊື່ໆ ບໍ່ມີເງິນຊື້ເດີຈ້າ. ໄດ້ແຕ່ເລາະຊື່ໆເນາະຈ້າເນາະ. ນີ້ກໍຊິເປັນທາງເຂົ້າວັດເດີຈ້າເດີ ເຂົ້າວັດໄປກາບພະທາດໂພນ ຍາພໍ່ແທນຄຳເຫຼືອງເນາະພີ່ນ້ອງ. ເປັນວັດທີ່ສັກສິດແຮງ ແລ້ວກະປະມານ 2000 ກວ່າປີເນາະ ວັດນະພີ່ນ້ອງ. ກະຄືຫຼາຍຄົນສ່ວນມາກມາກະຊິມາກາບຂໍພອນ ແລ້ວກະບົນບານສານເຈົ້າເນາະ ຂໍພອນເນາະພີ່ນ້ອງ. ກະຄືຫຼາຍຄົນກະຄືແບບໄດ້ເດ້ພີ່ນ້ອງ ຂໍຫຍັງກະໄດ້ ຂໍຫຍັງກະໄດ້ເດ້ພີ່ນ້ອງ. ສ່ວນຫຼາຍນີ້ສົມຄວາມປາດຖະໜາກັນເກືອບທຸກຄົນ ໃຜຂໍກະໄດ້. ໜຶ່ງໃນຫັ້ນນະຄືມະນາວນັ້ນ ມາຂໍຫຍັງມະນາວກະໄດ້ເກືອບທຸກຢ່າງທີ່ຂໍໄປເນາະພີ່ນ້ອງເນາະ. ໜຶ່ງໃນຫັ້ນຄືມະນາວແບບຂໍໃຫ້ໄດ້ເຮືອນນະພີ່ນ້ອງ ພາຍໃນປີດຽວມະນາວກະໄດ້ເດ້ພີ່ນ້ອງ. ບໍ່ໜ້າເຊື່ອເດ້ພີ່ນ້ອງ. ທຸກຢ່າງຄືມະນາວລະເຊື່ອ ແລະ ສັດທາ. ນີ້ກະມາກິນເຂົ້າປຸ້ນເນາະພີ່ນ້ອງ. ເຂົ້າປຸ້ນນີ້ ປາດ ແຊບແຮງເລີຍ ຫິວເຂົ້າແຮງ ເຂົ້າແລງບໍ່ທັນກິນເນາະພີ່ນ້ອງ. ມາຮອດພະທາດໂພນກະ 9 ໂມງເນາະ ຫິວເຂົ້າແລງແຮງໆ ພີ່ນ້ອງ. ກະເລີຍກິນແລງແດ່ຈັກໜ່ອຍເນາະພີ່ນ້ອງ. ກິນໄປສອງຖ້ວຍເນາະພີ່ນ້ອງ ມີກະທິກັບເຂົ້າປຸ້ນເນາະ ຢ່າງລະຖ້ວຍ. ແນວມັກຫັ້ນນະພີ່ນ້ອງ ຄືແຊບແຮງເນາະ ຖືກໃຈແຮງເນາະ. ຫິວເຂົ້າແຮງໆ ພີ່ນ້ອງເອີຍ ຈົນລອຍຈົນສັ່ນເນາະຈ້າພີ່ນ້ອງ. ເພາະວ່າມາແຕ່ສວນມັນເນາະ ຄ່ຳແລ້ວກະເລີຍມາເລີຍເນາະ. ແບບວ່າຄົນກໍຫຼາຍແຮງເນາະພີ່ນ້ອງ. ຮ້ານອາຫອກອາຫານເນາະ ເຂົ້າມາໃນວັດແລ້ວເນາະຈ້າ ບັດນີ້. ສຽງສີ່ ຫ້າປອນບາດ 108 ຈະເລີນສຸກຈະເລີນພອນ ຍັບຍ້າຍໃສ່ສວຍເຂົ້າມາໄດ້. ນີ້ແຫຼະເພິ່ນວ່າບຸນບຸນນີ້ໃຜດີໃຜໄດ້ ບຸນບຸນນີ້ບໍ່ມີໃຜປັນແຈກ ມັນບໍ່ແບ່ງອອກໄດ້ຄືໄມ້ຜ່າກາງ ມັນບໍ່ແບ່ງອີກດອກ ເຂົານັ້ນຜູ້ບໍ່ກິນ. ມາຮອດແລ້ວ ມາຮອດແລ້ວ. ຈາກກຸສົນປິ່ນປົວພະຍາດ. ຕອນນີ້ມານາກໍເຂົ້າມາໃນວັດເນາະພີ່ນ້ອງ ເຂົ້າມາກໍຊິພາກັນກາບຂໍພອນເນາະພີ່ນ້ອງ ຂໍພອນ ຂໍສິ່ງທີ່ຢາກໄດ້ເນາະພີ່ນ້ອງເນາະ ສົມຄວາມມຸ່ງມາດປາດຖະໜາ. ພີ່ນ້ອງ FC ທຸກຜູ້ທຸກຄົນທີ່ເຫັນຄລິບນີ້ເນາະ ກະຢາກໄດ້ຫຍັງກະຂໍພອນເອົາເດີຈ້າ ອະທິຖານຂໍພອນເອົາເດີຈ້າພີ່ນ້ອງ. ຕອນນີ້ມະນາວກໍມາລູບຄ້ອງເນາະພີ່ນ້ອງເນາະ ວ່າຊິດັງບໍ່ຫັ້ນນະ. ໃນທີ່ສຸດກໍດັງແຮງໆ ພີ່ນ້ອງເອີຍ ດັງລະເບີດລະເບີ ດັງອີ່ຫຼີອີ່ຫຼໍບາດນີ້. ວັດນີ້ກະເນາະ ພີ່ນ້ອງທາງຝັ່ງໄທເພິ່ນກໍມາຫຼາຍເດ້ພີ່ນ້ອງ ເພິ່ນມາເປັນລົດຕູ້ເນາະ ເພິ່ນມາຂໍພອນກັນຫຼາຍເດ້ພີ່ນ້ອງ. ວັດນີ້ນະ ແບບຢູ່ໃສກໍຫຼັ່ງມາກາບຂໍພອນເດ້ພີ່ນ້ອງ ທົ່ວເມືອງທົ່ວແຂວງເດີ ທົ່ວປະເທດລາວມາກັນເບິດເລີຍເດ້ພີ່ນ້ອງ. ບໍ່ແມ່ນວ່າຊິເປັນເທດສະການ ຫຼືວ່າບໍ່ເປັນເທດສະການເພິ່ນກໍມາເນາະ ວັນທຳມະດາບໍ່ມີງານເທດສະການເພິ່ນກໍມາຂໍພອນມາບົນບານເນາະພີ່ນ້ອງເນາະ. ເປັນຄວາມເຊື່ອຂອງແຕ່ລະຄົນເນາະ ໜຶ່ງໃນຫັ້ນຄືມະນາວເຊື່ອ ແລະ ສັດທາແຮງເນາະພີ່ນ້ອງເນາະ. ກໍຝາກພໍ່ແມ່ພີ່ນ້ອງທຸກຄົນເນາະ ກົດໄລກົດແຊຄລິບນີ້ອອກໄປແດ່ເດີຈ້າ. ຜູ້ໃດຢາກໄດ້ຫຍັງກໍຂໍພອນເອົາເນາະພີ່ນ້ອງ ຂໍໃຫ້ສົມຄວາມມຸ່ງມາດປາດຖະໜາກັນທຸກຜູ້ທຸກຄົນເດີຈ້າເດີ. ນີ້ເນາະ ສະຫຼຸບແລ້ວກໍດັງແຮງໆເດີພີ່ນ້ອງ ຈົນເມື່ອຍແຂນເລີຍເດ້ພີ່ນ້ອງ. ດຽວມະນາວຊິຕີຄ້ອງສາມບາດໃຫ້ເບິ່ງເນາະພີ່ນ້ອງ ດັງຫຸ້ມໆໂລດເດ້ພີ່ນ້ອງ. ບັດທີນີ້ກໍເສັດສິ້ນຮຽບຮ້ອຍແລ້ວ ກໍຊິພາກັນອອກໄປຍ່າງເລາະຍ່າງຊົມເນາະພີ່ນ້ອງເນາະ ແລ້ວກໍຊິພາກັນໄດ້ເມືອແລ້ວພີ່ນ້ອງ ເພາະວ່າເວລາມັນຕ້ອງເລັ່ງລີບແດ່ຈັກໜ້ອຍ ບ້ານໄກເນາະພີ່ນ້ອງ ບ້ານໄກແຮງນະ ບ້ານໄກແຮງເລີຍ. ອາຫານການກິນກໍຊິມີຫຼາຍຢ່າງ ເອກະລັກໃນງານບຸນ ແລະ ພື້ນບ້ານນີ້ກໍເດີ ຊິເປັນມວຍໄທ ແລ້ວກໍນ້ຳຕານກ້ອນເນາະພີ່ນ້ອງ ນ້ຳຕານກ້ອນ ນ້ຳຕານໂບລານເນາະພີ່ນ້ອງ. ຄືແບບວ່ານ້ຳຕານອ້ອຍນີ້ ເວລາຈີ່ເຂົ້າຈີ່ຫຍັງ ເພິ່ນຊິເອົາໄປໂຮຍ ເອົາໄປນີ້ນະພີ່ນ້ອງ. ດຽວຈັກໜ້ອຍກໍຮອດອັນງານບຸນປະເພນີຈີ່ເຂົ້າແລ້ວເນາະຈ້າ. ນີ້ກໍຄືການຕ່ອຍມວຍເນາະ ພື້ນບ້ານໃນງານບຸນເນາະພີ່ນ້ອງ. ບາງມື້ກໍຊິມີໝໍລຳ ບາງມື້ກໍຊິມີມວຍ ບາງມື້ກໍຊິມີການສະແດງໂຊພື້ນບ້ານແຕກຕ່າງໄປແຕ່ລະມື້ແຕ່ລະມື້ ຈົນກວ່າຊິເບິດງານບຸນເນາະພີ່ນ້ອງເນາະ. ມື້ນີ້ກໍຄົນຫຼາຍແຮງ ມື້ສຸດທ້າຍເນາະ ກໍຄືມີມວຍເນາະ ສຸດທ້າຍແລ້ວມື້ນີ້ເນາະພີ່ນ້ອງເນາະ ກໍຄືຫຼາຍແຮງຄົນເນາະ. ແຕ່ລະມື້ແຕ່ລະເວັນເພິ່ນກໍຊິແຕກຕ່າງກັນໄປດອກ ຮ້ານຂາຍຂອງຂາຍເຄື່ອງກໍມີຫຼາຍພີ່ນ້ອງເອີຍ. ກໍຄືມະນາວກໍມາ ປີກ່ອນນີ້ກໍມະນາວກໍມາຂາຍເຂົ້າຫຼາມເນາະ ປີນີ້ກໍບໍ່ໄດ້ມາ ຢາກມາຢູ່ໃດ໋ພີ່ນ້ອງ ເສຍດາຍ ເສຍດາຍໃຈ ຢາກມາຢູ່ເນາະ ຫາກຍາກຫຼາຍແນວເນາະ ຄາເຮັດງານໂຮງງານຫັ້ນນະພີ່ນ້ອງ. ອີກຢ່າງໜຶ່ງເຜົາເຂົ້າຫຼາມນີ້ກໍເມື່ອຍເດ້ພີ່ນ້ອງ ຮ້ອນ ໄຟຮ້ອນ ໄຟໄໝ້ມືໄໝ້ຫຍັງພຸ້ນໃດ໋ພີ່ນ້ອງ. ເພາະວ່າການເຜົາເຂົ້າຫຼາມນີ້ຍາກແຮງເລີຍເນາະ. ດຽວໄປເບິ່ງບັນຍາກາດການຕີມວຍກັນເລີຍເດີຈ້າ. ສູສີເນາະຄູ່ນີ້ ເອົາລູກໄປລູກເຂົ້າເປົ້າໜັກໜ່ວງ ມີແຮງສົ່ງ. ຈັບມື ແທງມາ ເອົາ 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 ໂອ້ ຈົບແລ້ວ. ນີ້ຄື ເຄື່ອງບູຊາເນາະ ເຄື່ອງບູຊາສັກສິດໃນພະທາດໂພນເນາະ. ໂອ້ ຫຼາຍແຮງເນາະພີ່ນ້ອງ. ຕອນນີ້ກໍອອກມາແລ້ວເນາະ ຕອນນີ້ນະທ່ຽງຄືນແລ້ວເນາະພີ່ນ້ອງ ຍັງບໍ່ທັນຮອດເຮືອນຢູ່ເນາະ ບໍ່ຮູ້ວ່າຊິຮອດເຮືອນຈັກໂມງເນາະຈ້າພີ່ນ້ອງ ໄປເບິ່ງນຳກັນ. ມາຮອດເຮືອນພໍດີທ່ຽງຄືນ 3 ນາທີພີ່ນ້ອງ ເມື່ອຍແຮງ ຢາກນອນແຮງ. ພໍ້ກັນໃໝ່ຄລິບໜ້າເດີຈ້າ. ຂໍກາບສະຫວັດດີ ສະບາຍດີເດີຄ່ະ ບາຍບາຍເນາະຄ່ະ. ຫິວນອນແຮງ ມືນຕາກໍບໍ່ຂຶ້ນເລີຍຕອນນີ້.